ນີ້ແມ່ນສະຖານທີ່ແຫຼ່ງທ່ອງທ່ຽວທຳມະຊາດ ຖ້ຳຜາສອງ ຖ້ຳເຜິ້ງປູມາພົບກັນ ທີ່ເປັນແມ່ນ້ຳບູລະກູນສອງສາຍ ທີ່ນ້ຳໃສສວຍງາມທຳມະຊາດ ເປັນແຫຼ່ງທ່ອງທ່ຽວໜຶ່ງທີ່ໜ້າສົນໃຈທາງດ້ານການທ່ອງທ່ຽວທຳມະຊາດ ສາມາດຄົນທີ່ສາຍທ່ອງທ່ຽວທຳມະຊາດມາທ່ຽວຊົມໄດ້ ແລະ ສາມາດເຮັດກິດຈະກຳໄປປິກນິກ ກິນເຂົ້າສວຍ ລ່ອງຢາງກົງເບັງ ເມື່ອຄະຍາກິງອອກຈາກຖ້ຳຜາສອງຮອດຖ້ຳນີ້ ແມ່ນ້ຳສາຍຫີນບູນເປັນແມ່ນ້ຳສອງສາຍໄຫຼຈາກຖ້ຳເຂົາລໍໄດ້ຕາມສະບາຍ. ບັນດາທ່ານແຂກທີ່ຈະມາທ່ຽວຊົມໃນຖ້ຳກອງລໍ ໃນທິບກອງລໍ ເຊີນທຸກທ່ານມາທ່ຽວຊົມໄດ້ຕາມສະບາຍ. ມີແພັກເກັດລາຄາໃຫ້ທ່ຽວໄດ້ ມີຜູ້ນຳທ່ຽວໃຫ້ ສາມາດນຳທ່ຽວທ່ານທ່ຽວຕາມສະບາຍໄດ້ ເໝາະກັບການທ່ອງທ່ຽວທຳມະຊາດ ໃນຊ່ວງລະດູຝົນ ອາກາດທຳມະຊາດສົດຊື່ນສວຍງາມ ເໝາະສົມກັບທຳມະຊາດທີ່ສວຍງາມ. ນີ້ແມ່ນເປັນບູລະກູນຂອງຖ້ຳກອງລໍ ຖ້ຳຜາສອງ ຖ້ຳປູໄດ້ສວຍສົດງົດງາມ ເໝາະສົມກັບທຳມະຊາດໄດ້. ເຊີນທຸກທ່ານມີໂອກາດມາສຳຜັດໄດ້ເລີຍ.